ຄືນໜຶ່ງຈັກເທື່ອນະ? ໂອ້ ເຈັດແປດເທື່ອພຸ້ນແລ້ວ. ສະເພາະລູກຍັງອອກມາທັນກັນເນາະ. ວ້າຍ ບໍ່ທັນຈະເຮັດແນວໃດ? ເອົ້າ ມັນຢູ່ຄ່ຳບໍ່ໄດ້ ມັນ ຂົ່ມບໍ່ໄດ້ ມັນຂຶ້ນຕະຫຼອດເລີຍ. ເອົາໄປເລື້ອຍໆ ຈັງ ເອົາແລ້ວອີ່ຫຼີເດ້ ບໍ່ໄດ້ວ່າຕົວະໄດ້ ເວົ້າຈິງເດ້ນີ້ນະ. ເອົາແລ້ວບາດນີ້ ຕອນເອົາແລກໆເນາະ. ວ້າຍ ໝົດບໍ່ໄດ້ເນາະ. ບໍ່ໃຫ້ຫຼຸດເຈັດບໍ່? ບໍ່ໃຫ້ ບໍ່ໃຫ້ຫຼຸດເລີຍ ເຈັດແປດ. ເອີຍ ຍິ້ມຜົວເມຍ ແຕ່ເຮັດໄປເບິດເນາະ. ວ້າຍ ຢູ່ໃນເຮືອນຫຼັງນີ້ເລີຍ? ຫຼັງນີ້ແລ້ວ. ຈຳເພາະມັນຍັງຄວາຍແຮງ ຕາມແຕ່ຂ້ອຍມາເຫັນເນາະ ມັນຈັ່ງເຊແຮງ. ແນວນັ້ນກໍມີວ່າ ຄຸມື້ນີ້ເບົາບາງແດ່ລະບໍ່? ໂອ້ຍ ບໍ່ໄດ້ບາງນະ ຢູ່ນຳກັນ. ວ່າ ຈັດຄືເກົ່າ ຈັດຄືເກົ່າ. ອັນນີ້ຂ້ອຍສົງໄສແຮງເນາະ ເດັກນ້ອຍອາຍຸ 12 ປີ ເວົ້າແບບຊື່ໆເລີຍ ເວົ້າແບບຕົງໆເລີຍ ມັນຊິສີເຂົ້າຢູ່ບໍ່? ແລ້ວເບິ່ງຈາກຜູ້ເປັນຜົວນີ້ກໍອາຍຸ 50 ຜູ້ໃຫຍ່ເນາະ ລຸ້ນລູກລຸ້ນເຫຼນເລີຍເນາະ ມັນຊິເຊີງກັນໄດ້ຢູ່ຕິ? ປາດໂທ້ ສັງຄົມຄຸມື້ນີ້ເປັນເອົາໜັກເນາະ ແລະຜູ້ທີ່ເປັນພໍ່ເປັນແມ່ນາງອັນນີ້ນະເນາະ ຍອມໃຫ້ເອົາບໍ່ ຫຼືວ່າສາເຫດຫຍັງຈຶ່ງປ່ອຍໃຫ້ລູກຕົວເອງເອົາຜູ້ເຖົ້າ? ແລ້ວນາງອັນນີ້ນະ ອາຍຸ 12 ປີນີ້ ຮູ້ຈັກມັກຢູ່ບໍ່ ຫຼືວ່າຈັ່ງໃດ ຫຼືວ່າຖືກພໍ່ແມ່ບັງຄັບບໍ່ ຈົນຢູ່ກິນນຳກັນກັບຊາຍອາຍຸ 50 ຈົນໄດ້ລູກສອງຄົນ? ປາດ ຂ້ອຍງຶດແຮງເນາະ. ອັນນີ້ຄືຂອງແທ້ເດີຊຸມເຈົ້າເດີ ມັນບໍ່ແມ່ນຄອນເທັນ ມັນບໍ່ແມ່ນການສະແດງຫຍັງທັງສິ້ນເດີ ນີ້ມັນຊີວິດຈິງໃນໂລກຄວາມເປັນຈິງເນາະ. ບາງທີບາງເລື່ອງມັນກໍມີສະຖານະການມັນບີບບັງຄັບ ຫຼືສະຖານະການມັນພາໄປເນາະ ໄຫຼໄປຕາມນ້ຳ. ໂອ້ ສຸດຍອດ ວາດສະໜາເພິ່ນດີເນາະ. ເຖົ້ານີ້ຄືວ່າວາດສະໜາ ມີວາດສະໜາ ມີບຸນນີ້ດີເນາະ ໄດ້ເມຍເດັກນ້ອຍ ເປັນຄວາມໃຝ່ຝັນຂອງຜູ້ເຖົ້າຜູ້ແກ່ ເຖົ້າຫົວງອກຫົວງູທັງຫຼາຍເນາະ ທີ່ຢາກໄດ້ເມຍເດັກນ້ອຍ ຢາກກິນຫຍ້າອ່ອນ ຢາກໄດ້ເມຍເດັກ ຢາກກອດຢາກດົມເດັກນ້ອຍ. ຖືວ່າເປັນວາດສະໜາເພິ່ນເນາະ ເຖົ້ານີ້ເນາະ. ແຕ່ເລື່ອງທີ່ຂ້ອຍງຶດແຮງນີ້ຄືເດັກນ້ອຍອາຍຸ 12 ປີນາງອັນນີ້ນີ້ ມັກເພິ່ນຢູ່ບໍ່ ຫຼືວ່າຖືກພໍ່ແມ່ບີບບັງຄັບໃຫ້ເອົາບໍ່ ຫຼືວ່າມັນຈັ່ງໃດເນາະ? ໄອ້ເລື່ອງທີ່ວ່າມັກນີ້ ເຂົາວ່າມັນຊິເປັນໄປໄດ້ຍາກນະ ເດັກນ້ອຍຊິມັກຜູ້ເຖົ້ານະ ມັນຊິຮູ້ຈັກມັກຮູ້ຈັກຮັກກັນຢູ່ບໍ່ ອາຍຸ 12 ປີ? ຂ້ອຍອາຍຸ 12 ປີ ຍັງຫຼິ້ນອໍອາອໍອາ ຍັງກະໂດດໝາກຕອກໝາກເຕັ້ນ ຍັງຫາຍິງນົກຍິງໜູ ຍັງຫາຫຼິ້ນຫາແຊວຢູ່ ໄລ່ຫຼິ້ນແລ່ນໝາກຫຼອກໝາກລີ້ກັນຢູ່. ແຕ່ຜູ້ເຖົ້າຜູ້ຊາຍນີ້ ເຖົ້ານີ້ແນ່ນອນຢູ່ແລ້ວເນາະ ຜູ້ຊາຍເນາະ ມັນກໍຢາກກິນຢາກເຊີງຢູ່ແລ້ວເນາະ ເດັກນອກເດັກນ້ອຍເນາະ ມັນກໍອ່ານກິນຢູ່ແລ້ວເນາະ. ຜູ້ເຖົ້າຫົວງູສະໄໝນີ້ໂຄດຫື່ນເລີຍ ຊິບອກໃຫ້ນະ ສະໄໝນີ້ໂຄດຫື່ນເລີຍ ເຫັນເດັກນ້ອຍ ໂອ້ຍ ສາຍຕານີ້ອ່ານກິນຂາດໂລດນະ. ມັນເບິ່ງເຈົ້ານີ້ ຜູ້ໃດໃສ່ຂາສົງຂາສັ້ນຜ່ານນີ້ ມັນເບິ່ງເຈົ້ານີ້ທະລຸເບິດ ມັນເຫັນເບິດແລ້ວ. ເຖົ້າຫົວງູ ເຖົ້າຊຸມື້ນີ້ໂຄດຫື່ນເລີຍ ຊິບອກໃຫ້ເດີ. ຢູ່ຕາມບົງຕາມບ້ານນີ້ເອີ້ນ ໂອ້ຍ ຫຼານກູ ຫຼານກູ ລູກຫຼານກູ. ແຕ່ໃນຫົວສະໝອງນີ້ແມ່ງເອີຍ ພຸ້ນ ຢູ່ເທິງຟ້າພຸ້ນແລ້ວ ຄິດໄປແລ້ວ. ໃນລາວນີ້ມັນບໍ່ມີກົດໝາຍຄຸ້ມຄອງເດັກນ້ອຍນີ້ບໍ່? ອາຍຸບໍ່ເກີນ 18 ໃຜທີ່ໄປສີໄປເຊີງອາຍຸຕ່ຳກວ່າ 18 ນີ້ຄືຜິດກົດໝາຍ ຕິດຄຸກ.